ສະຫະພາບເອີຣົບ ຫຼື EU ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດງານເທດສະການຮູບເງົາເອີຣົບປະຈຳປີ 2025 ຄັ້ງທີ 4 ຂຶ້ນໃນວັນທີ 14 ພຶດສະພາ 2025 ທີ່ສະຖາບັນຝຣັ່ງ ນະຄອນຫຼວງວຽງຈັນ, ໂດຍມີບັນດານັກການທູດ ແລະ ມວນຊົນເຂົ້າຮ່ວມ. ເທດສະການດັ່ງກ່າວເປັນການສະເຫຼີມສະຫຼອງການແລກປ່ຽນວັດທະນະທຳເອີຣົບ ຜ່ານການສາຍຮູບເງົາ, ຈັດຂຶ້ນໂດຍສະຫະພາບເອີຣົບ ຫຼື EU ປະຈຳ ສປປ ລາວ ຜ່ານການຮ່ວມມືກັບກົມຮູບເງົາ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳ ສປປ ລາວ ໄດ້ໃຫ້ຮູ້ວ່າ ເທດສະການຮູບເງົາເອີຣົບຄັ້ງນີ້ ບໍ່ພຽງແຕ່ເປັນການສາຍຂອງຮູບເງົາເທົ່ານັ້ນ, ແຕ່ຍັງເປັນການເປີດປະຕູສູ່ທະວີບເອີຣົບ, ເປັນເວທີແລກປ່ຽນເລື່ອງລາວທີ່ດີ, ເປັນຂົວຕໍ່ລະຫວ່າງພາກພື້ນເອີຣົບ ແລະ ສປປ ລາວ. ໃນໄລຍະ 5 ວັນຂອງງານເທດສະການ ຈະມີການນຳສະເໜີຮູບເງົາ, ນິຍາຍ, ສາລະຄະດີ ແລະ ກາຕູນ ຈາກທົ່ວພາກພື້ນເອີຣົບ. ເຊິ່ງບັນດາຮູບເງົາທີ່ນຳສະເໜີແມ່ນສະທ້ອນໃຫ້ເຫັນເຖິງການເຊື່ອມໂຍງທາງດ້ານປະຫວັດສາດ, ຄຸນຄ່າທາງດ້ານວັດທະນະທຳ ແລະ ປະສົບການຊີວິດຂອງສັງຄົມຕ່າງໆໃນເອີຣົບ, ເຊິ່ງສະແດງໃຫ້ເຫັນເຖິງຄວາມອຸດົມສົມບູນ ແລະ ຄວາມຫຼາກຫຼາຍຂອງວິຖີການດຳລົງຊີວິດໃນທົ່ວທະວີບເອີຣົບ. ງານເທດສະການເອີຣົບແມ່ນເປີດໃຫ້ຜູ້ຊົມທຸກເພດທຸກໄວເຂົ້າຊົມໂດຍບໍ່ເສຍຄ່າ.